ເອົາກາເຟຮ້ອນຫຼືກາເຟເຢັນ? ອາກາດສະມາດີແທ້ ຫຼາຍໄຮ່ ກວ້າງຍາວ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນົກມິວ Channel ຈ້າ. ມື້ນີ້ກໍເປັນອີກມື້ໜຶ່ງທີ່ມິວພາແມ່ໆທົວເນາະ. ມື້ວານນີ້ເຮົາໄປຄອນພະເພັງເນາະ ແຕ່ວ່າມື້ນີ້ເຮົາມາປາກຊ່ອງພີ່ນ້ອງ ປາກຊ່ອງແດນໜາວ ກະຫ່າງອອກມາຈາກປາກເຊກະບໍ່ໄກຫຼາຍພີ່ນ້ອງ ປະມານ 40-50 ກິໂລນີ້ແຫຼະ ແຕ່ວ່າບັນຍາກາດດີດີ. ຕອນນີ້ເຮົາກໍມາຮອດສວນກາເຟແລ້ວ ແລ້ວມິວຊິພາເຂົ້າໄປເບິ່ງບັນຍາກາດທາງໃນເດີວ່າເປັນຈັ່ງໃດຈ້າ. ໄປກັນເລີຍບັດນີ້ເຮົາ. ຂຶ້ນມາກໍຮ້ອນໂລດໄດ໋ພີ່ນ້ອງເອີຍ. ກາເຟອໍແກນິກ ກາຈີໝໍ້ ກາເຟແດນໜາວ ກາເຟໂວຄາ ໂອ້ ມີຫຼາຍ ແຕ່ລະເມັດບໍ່ຄືກັນເນາະ. ອັນນີ້ເມັດເພິ່ນໃຫ້ເບິ່ງພີ່ນ້ອງ. ໂອ້ ບັນຍາກາດດີ. ໄອ້ຟອດ ເປັນຈັ່ງໃດໄອ້ຟອດ? ກະທັນໄດ້ສຸກ. ລົມແທ້. ເຢັນສະບາຍ. ສັ່ງແລ້ວແມະ ດຽວຊິສັ່ງຂອງຫວານກິນກ່ອນ. ເຮົາເວົ້າຜິດ ອັນນີ້ເປັນຜົງໂກໂກ້ ມີທັງໂກໂກ້ ກາເຟ. ອັນນີ້ເປັນຫຍັງວະ? ເປັດຂົ້ວຫຍັງວະ? ດຽວໄປສັ່ງ. ແມ່ກິນບໍ່ແມ່? ກິນຫຍັງມາສັ່ງລະແມ່? ກາເຟບໍ່ສຸເຈົ້ານະ? ກາເຟໜຶ່ງບໍ່ເຈົ້າ? ແມ່ໄທເອົາບໍ່ກາເຟ? ກາເຟ ໂອ້ ເອົາບໍ່ໂພ? ກາເຟສາມ. ເອົາກາເຟຮ້ອນຫຼືກາເຟເຢັນ? ກາເຟຮ້ອນ ກາເຟຮ້ອນສາມ ແລ້ວກໍອັນໂກໂກ້ມີບໍ່? ເອົາໂກໂກ້ເຢັນໜຶ່ງ. ມາຮອດບ່ອນແລ້ວ ເຮົາຕ້ອງຊິມລົດຊາດ. ແລ້ວຈະຂຶ້ນໄປຖ່າຍຮູບທາງເທິງ. ໄອ້ຟອດຖ່າຍແລ້ວບໍ່ ໄອ້ຟອດ? ຖ່າຍແລ້ວ. ໂກໂກ້ເຢັນ. ຫຼານຊາຍຂ້ອຍກໍກິນກະແລັມແຕ່ເຊົ້າເລີຍ. ເປັນເທົ່າໃດເນາະ? ບັດນີ້ແມ່ຊິພາຂຶ້ນຊົມທາງວິວທາງເທິງເນາະ, ແຕ່ວ່າທາງລຸ່ມນີ້ເພິ່ນເປັນຄາເຟ ແລ້ວກໍເປັນຂາຍຜະລິດຕະພັນກາເຟໂກໂກ້ ສົດໆຈາກສວນເພິ່ນ. ວ້າວ ອັນນີ້ຄືວິວທາງເທິງເດີນີ້ເດີ. ບັນຍາກາດນີ້ ໂອ້ຍ ຂະໜາດມາຍາມຮ້ອນນີ້ນະ ໂຄດດີເລີຍ ຊິວ່າຈັ່ງຊີ້ຊະກັບປະ. ສຽງລົມອັນພັດໃບແປດ. ຫາກະເຄີຍເຫັນຄັ້ງແລກທີ່ແບບວ່າໄດ້ສຳຜັດຕົ້ນໄມ້ແປກພີ່ນ້ອງ ເພາະວ່າຢູ່ແຖວບ້ານໝິວນະມັນບໍ່ມີເນາະ. ແຕ່ວ່າຢູ່ນີ້ຫຼາຍ ເພາະວ່າເພິ່ນມັກອາກາດທີ່ຊຸ່ມຊື່ນເຢັນສະບາຍ. ປ ປ້າ ສວຍ ງາມບໍ່ພອດ? ອາກາດສະມາດີແທ້ ຫຼາຍໄຮ່ ກວ້າງຍາວ. ນັກທ່ອງທ່ຽວເພິ່ນກໍມາຫຼາຍເດ້ພີ່ນ້ອງ ເພາະວ່າອາກາດດີ ບັນຍາກາດກໍດີ. ບັດນີ້ເຮົາຊິພາກັນລົງໄປກິນ ຂອງມິວນະສັ່ງເປັນໂກໂກ້ ແຕ່ວ່າໃຫ້ຄຸນແມ່ ແລະເປັນອັນກາເຟເນາະ ໃຫ້ເພິ່ນຊີມລົດຊາດຂອງກາເຟຢູ່ນີ້ວ່າຊິແຊບສ່ຳໃດ. ດຽວຊິລົງໄປຖາມເພິ່ນເບິ່ງເດີ. ໄປຖ່າຍກິນແລ້ວບໍ່? ຊິໄດ ຂະໜົມ ຊີມແລ້ວແມ່. ແມ່ຂອງໃຜນີ້? ຂອງແມ່ນີ້ລະ ກິນໄດ້ໄໝ? ຂອງ ກິນອັນນັ້ນແຫຼະ ມັນເຈົ້າຈະກິນອັນນີ້ໄດ້ລູກ. ກິນຂະໜົມ ເອົາມືຈັບເລີຍ. ກາເຟແຊບ. ເຈົ້າຂຶ້ນໄປຖ່າຍຮູບເນາະ. ແລ້ວ ພອດເອົາຂະໜົມມາເພພອດ. ອັນນີ້ເປັນໂກໂກ້ ພອດກິນໄດ້ໄໝ? ກິນໄດ້ໄໝ? ຊີມເບິ່ງເນາະ ແຊບບໍ່? ຈັກປັນກັນກິນແບບຊີ້ຕົວະ. ນີ້ເດ້. ແຊບ. ກິນນຳບໍ່? ກິນແລ້ວກ່ອນ ກິນຊັອກໂກແລັດ. ແຊບ. ລົດຊາດນີ້ພໍດີກົມກ່ອມ. ເປື້ອນໂກໂກ້ ມືກໍໄດ້. ອັນນີ້ກໍຕົ້ນກາເຟຂອງຈິງຂອງແທ້ພີ່ນ້ອງ. ໝາກເພິ່ນ ໜ້ານີ້ເພິ່ນຍັງບໍ່ທັນໄດ້ສຸກເດີ ເພິ່ນຫາກໍອອກໝາກ ກຳລັງຊິແກ່. ຕົ້ນເພິ່ນກໍຊິເປັນປະມານນີ້ເດີ. ສຽງແມ່ນຫຍັງວະ? ໄດ້ຍິນແຕ່ສຽງ ຄືບໍ່ເຫັນໂຕ. ອາກາດ ໂອ້ຍ ສະອອນ ສະອອນແຕ່ແບບທຳມະຊາດ. ເປັນແນວໃດຄໍກາເຟເຮົາ? ພໍໄດ້ມືກ້ອງບັກນ້ອຍໆ ອັນນີ້ນະ. ເປັນຢູ່ໄດ໋ ຕ້ອງເປັນ. ໄປ ບັດນີ້ເຮົາຖ່າຍຮູບແລ້ວ ແລ້ວກະໄປລະ. ໄປເບິ່ງສວນຜັກເນາະ ບັດນີ້ເນາະ. ສາວນະ. ສະຫວັດດີຄັບ. ໄປ ໄປ ອ້າຍງາ ໄປຖ່າຍຢູ່ໃສ? ບໍ່ ບໍ່ ປະມານ 23 ເນາະ. ຈາກອອກຕ່າງທ້ອງຖິ່ນນະ ອັນ 43 ເນາະ ແຕ່ວ່າມາຢູ່ນີ້ ເບິດຄືນ 24 ສ່ຳກັນ ຢູ່ນີ້ຍັງບໍ່ເຫັນຊ້ຳ ຈ້າ ບັນຍາກາດກະຊິປະມານນີ້ ຫຼັງຈາກທີ່ເຮົາທ່ຽວເສັດນີ້ແຫຼະ ເຮົາກະຈະກັບບ້ານເນາະ. ໄປສວນຜັກຕໍ່ ໄປສວນຜັກ. ເອີ ເຮົາໄປສວນຜັກ ແລ້ວກະເຮົາກະກັບບ້ານມື້ນີ້. ກະສຳລັບຄລິບນີ້ກະຊິຂໍຝາກໄວ້ສ່ຳນີ້ກ່ອນເດີ ຄລິບໜ້າພໍ້ກັນໃໝ່ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງນົກມິວ Channel ແດ່ເດີຈ້າ. ຢ່າລືມມາລົບຄວາມຮ້ອນຢູ່ປາກຊ່ອງເດີ. ເອີ ປາກເຊ ເມືອງໜາວ ເມືອງໜາວ ສົມກັບຄຳລ່ຳລືອີ່ຫຼີໄດ໋ ຂະໜາດໜ້າຮ້ອນ ອອກຕ່າງຖິ່ນເນາະ ຫຼືວ່າແຖວບ້ານມິວນີ້ຈະ 43 ອົງສາເນາະ ຖ້າຢູ່ກາງເວັນ 42 43 ແຕ່ວ່າມາຢູ່ນີ້ ອັນ ປະມານ ຕອນນີ້ກະປະມານ 10 ໂມງເຊົ້ານີ້ແຫຼະ ແຕ່ວ່າບໍ່ຮ້ອນເລີຍ ໜາວພຸ້ນແຫຼະ 24 ອົງສາ. ເອົາ ສ່ຳນີ້ກ່ອນເດີຈ້າ.